ະບາຍດີເດີພໍ່ແມ່ພີ່ນ້ອງ FC ທຸກໆທ່ານ ບໍ່ວ່າຈະເປັນ FC ພາຍໃນ ແລະກໍຕ່າງປະເທດ. ມື້ນີ້ມາພົບກັບຊ່ອງຢູທູບບ່າວສາຍຄຳເຊັ່ນເກົ່າເຊັ່ນເຄີຍແຫຼະພີ່ນ້ອງ. ມື້ນີ້ບ່າວສາຍຄຳແຊນແນວຈະພາພີ່ນ້ອງມາເລາະທ່ຽວທຳມະຊາດ ບັນຍາກາດເດືອນ 11 ຄ່ອຍພີ່ນ້ອງ. ລົມພັດເຢັນໆ ພີ່ນ້ອງເອີຍ ຍາມກ່ຽວເຂົ້າ ຍາມເຂົ້າສຸກ ເຂົ້າໃໝ່ປາມັນພີ່ນ້ອງ. ພາທ່ຽວຊົມທຳມະຊາດບ້ານເຮົາພີ່ນ້ອງເອີຍ. ກ່ອນຊິເຂົ້າໄປຮັບຊົມຄລິບທຳມະຊາດຂອງບ່າວສາຍຄຳ ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ກົດກະດິ່ງແຈ້ງເຕືອນທັງໝົດໃຫ້ບ່າວແດ່ເດີພີ່ນ້ອງ ເພື່ອວ່າຊິເປັນກຳລັງໃຈໃຫ້ບ່າວສາຍຄຳເຮັດຊ່ອງຢູທູບຕໍ່ໄປພີ່ນ້ອງ. ໄປພີ່ນ້ອງ ໄປຮັບຊົມນຳກັນພີ່ນ້ອງ. ບັນຍາກາດຍາມແລງພີ່ນ້ອງ ຍາມເຢັນໆ ພີ່ນ້ອງ ຢູ່ທີ່ບ້ານນາຊານເຮົານີ້ແຫຼະພີ່ນ້ອງເອີຍ ຢູ່ທີ່ຫົວຄຳມະນົງພີ່ນ້ອງ. ເອົາຄວາຍເອົາງົວມາກິນຫຍ້າພີ່ນ້ອງມື້ນີ້. ໄປພີ່ນ້ອງ ໄປຮັບຊົມຄລິບນຳກັນພີ່ນ້ອງ. ໄປພີ່ນ້ອງ ໄປ. ສະບາຍດີພີ່ນ້ອງ ສະບາຍດີ. ອັນນີ້ຊິເປັນດອກດາວເຮືອງເດີພີ່ນ້ອງເດີ ຢູ່ທີ່ສວນຫົວຄຳມະນົງພີ່ນ້ອງ ສວນຫົວນ້ຳຄຳມະນົງ ຂອງບ້ານນາຊານ ເມືອງຈຳພອນເຮົາພີ່ນ້ອງ. ພົບກັບບ່າວສາຍຄຳແຊນແນວອີກແລ້ວພີ່ນ້ອງ ໃນມື້ວັນສິນດັບສິນເພັງ ມື້ໃສ່ບາດຢາດນ້ຳ. ຖ້າວ່າພີ່ນ້ອງຜູ້ໃດສົນໃຈຢາກມາເອົາດອກໄມ້ໄປບູຊາ ກາບໄຫວ້ພະຮັບສິນ ມື້ໃສ່ບາດຢາດນ້ຳພີ່ນ້ອງ ມາເອົາໄດ້ເດີພີ່ນ້ອງເດີ. ມາເອົາໄປບູຊາໄຫວ້ພະຮັບສິນໄດ້ພີ່ນ້ອງ ມາເອົາໄປເຮັດບຸນໄດ້ພີ່ນ້ອງເອີຍ. ດອກດາວເຮືອງມີທັງສີເຫຼືອງ ສີແດງ ສີສົ້ມພີ່ນ້ອງ ມີຄົບໝົດພີ່ນ້ອງເອີຍ. ຢູ່ສວນຫົວຄຳມະນົງ ຢູ່ສວນອັນນີ້ນະພີ່ນ້ອງ ຂອງເອື້ອຍສີນວນນີ້ພີ່ນ້ອງ. ບັນຍາກາດຍາມແລງພີ່ນ້ອງເອີຍ. ອັນນີ້ກໍຊິເປັນຖຽງເພິ່ນພີ່ນ້ອງເອີຍ ເພິ່ນບໍ່ຢູ່ແລ້ວ ເພິ່ນໄປກຸງເທບ. ເປັນຖຽງ ຫຼືວ່າເຮືອນແຫຼະພີ່ນ້ອງເອີຍ ເຮືອນນ້ອຍຂອງເອື້ອຍສີນວນພີ່ນ້ອງເອີຍ. ບັນຍາກາດຍາມແລງໆ ພີ່ນ້ອງເອີຍ. ມື້ນີ້ບ່າວສາຍຄຳມາຄວາຍເອົາງົວກິນຫຍ້າ ອັບເດດໃຫ້ພີ່ນ້ອງເບິ່ງ ງາມໆ ພີ່ນ້ອງເອີຍ. ບັນຍາກາດຍາມແລງໆ ພີ່ນ້ອງ ມີງົວມີຄວາຍພີ່ນ້ອງເອີຍ. ຊີວິດຍາມແລງຄ່ຳຄ້ອຍພີ່ນ້ອງເອີຍ ເອົາງົວຄວາຍມາກິນຫຍ້າ. ມື້ນີ້ບ່າວສາຍຄຳແຊນແນວ ແລ້ວກໍຊິເມືອພີ່ນ້ອງ ພາພີ່ນ້ອງເລາະເບິ່ງ ເຂົ້ານາເຂົາເຈົ້າກໍສຸກຫຼາຍແລ້ວພີ່ນ້ອງເອີຍ ກ່ຽວໄປນຳ. ເປັນງົວພີ່ນ້ອງ ງົວແມ່ລູກອ່ອນກິນອີ່ມແລ້ວພີ່ນ້ອງເອີຍ ມັນຈົນນອນຢູ່ນະພີ່ນ້ອງ. ນີ້ພີ່ນ້ອງ ກິນຫຍ້າອີ່ມແລ້ວພີ່ນ້ອງເອີຍ ນອນຢູ່ ນອນຢູ່ສອງແມ່ລູກ ງາມພີ່ນ້ອງ ງາມແທ້ງາມວ່າ. ນີ້ຊິເປັນສວນມັນພີ່ນ້ອງ ສວນມັນຂອງບ້ານນາຊານເຮົານີ້ແຫຼະພີ່ນ້ອງ. ເພິ່ນມາເຊົ່າດິນລວມຫັ້ນນະພີ່ນ້ອງ ເຊົ່າດິນວັດ ເພິ່ນມາປູກມັນໃສ່ ງາມເດ້ພີ່ນ້ອງເອີຍ ຂອງເຂົາເຈົ້ານະ. ຂອງບ່າວສາຍຄຳນະບໍ່ງາມພີ່ນ້ອງເອີຍ ປີນີ້ຫຍ້າຫຼາຍ. ງາມໆ ພີ່ນ້ອງເອີຍ. ນີ້ຊິເປັນຄວາຍພີ່ນ້ອງ ຄວາຍມີຫ້າໂຕພີ່ນ້ອງເອີຍ ຄວາຍບ່າວສາຍຄຳແຊນແນວ. ງົວກໍມີຫົກໂຕ ງົວພີ່ນ້ອງ ສອງ ສີ່ ຫົກ ຫົກທັງໂຕແດງກັບໂຕດຳ ສີ່ ອັນນີ້ສອງເປັນຫົກ ສ່ວນຄວາຍນີ້ມີຫ້າພີ່ນ້ອງ. ນີ້ຊິເປັນຕົ້ນພີ່ນ້ອງເອີຍ ຕົ້ນໝາກເຂັງພີ່ນ້ອງເອີຍ. ຕົ້ນໝາກເຂັງ ຕົ້ນໄມ້ທຳມະຊາດພີ່ນ້ອງ ງາມໆ ພີ່ນ້ອງເອີຍ ມີເຄືອໄຮ ມີຫຍັງຄົບໝົດພີ່ນ້ອງ ເກາະຫຸ້ມໄວ້ຢ່າງແໜ້ນ. ມີໝາກເຂັງສຸກພີ່ນ້ອງເອີຍ ໝາກເຂັງສຸກກໍກິນໄດ້ເດ້ພີ່ນ້ອງ ເຂັງສຸກ. ມື້ນີ້ບ່າວສາຍຄຳມາຫົວຄຳມະນົງພີ່ນ້ອງ ເອົາງົວເອົາຄວາຍມາກິນຫຍ້າມື້ນີ້ພີ່ນ້ອງເອີຍ. ວາຍກິນຫຍ້າພີ່ນ້ອງ ມີແຕ່ໂຕງາມພີ່ນ້ອງເອີຍ ຄວາຍມີແຕ່ໂຕຕຸ້ຍໆ ຈັກໜ້ອຍກໍເມືອພີ່ນ້ອງເອີຍ. ທຳມະຊາດບ້ານເຮົາພີ່ນ້ອງເອີຍ ງາມໆ ພີ່ນ້ອງເອີຍ. ຕອນແລງໆ ບ່າວສາຍຄຳ Channel ມາຖ່າຍອັບເດດໃຫ້ເບິ່ງພີ່ນ້ອງ. ອາກາດເຢັນໆ ພີ່ນ້ອງເອີຍ ຕອນແລງລົມພັດ. ບັນຍາກາດດີໆ ພີ່ນ້ອງ. ເວລາຍາມກັບແລ້ວພີ່ນ້ອງເອີຍ ກັບບ້ານແລ້ວພີ່ນ້ອງ. ບາດນີ້ເອົາງົວເອົາຄວາຍກິນຫຍ້າແລ້ວແຫຼະພີ່ນ້ອງເອີຍ. ຕອນກັບພີ່ນ້ອງ ອັນນີ້ ສ່ວນງົວນະຫຼານເອົາໄປກ່ອນແຫຼະພີ່ນ້ອງ. ຫຶ ໄປສູ່ກັບ ຫຶ ຫຶ ພີ່ນ້ອງ ກັບແລ້ວຜູ້ຫຼານຜູ້ໄປແລ້ວກ່ອນແຫຼະ. ໄປໃສຍືນ? ຮະ? ໄປນາ ໄປນາບໍ່? ເຂົ້າໄປອັນສ່ອງອັນສະຕໍຣີອ້າຍນະ ອັນນັ້ນແດ່ ອັນຜູ້ອັນກົດໄລກົດຫົວໃຈໃຫ້ແດ່ເດີ ເຫັນຢູ່ບໍ່? ເຮົາເປັນເພື່ອນກັນໄດ້ເນາະ. ໄປເອົາຄວາຍບໍ່? ເອີ ບໍ່ໄດ້ເຂົ້າໂຮງຮຽນນະ. ໄປຊັ້ນນະ ກັບກ່ອນ. ກັບບ້ານແລ້ວພີ່ນ້ອງເອີຍ. ບ່າວສາຍຄຳ Channel ເອົາຄວາຍກິນຫຍ້າແລ້ວແລ້ວພີ່ນ້ອງເອີຍ. ກັບບ້ານພີ່ນ້ອງ ກັບເຮືອນຫັ້ນແຫຼະພີ່ນ້ອງເອີຍ. ຕອນແລງປະມານ 3 ໂມງພີ່ນ້ອງ. ຂໍປິດຄລິບເດີພີ່ນ້ອງເດີ. ຂອບໃຈເດີພີ່ນ້ອງທີ່ເຂົ້າມາຮັບຊົມຄລິບ. ຝາກກົດຕິດຕາມແດ່ເດີພີ່ນ້ອງ ຊ່ອງ YouTube ບ່າວສາຍຄຳ Channel ພີ່ນ້ອງ. ສະບາຍດີພີ່ນ້ອງ.